ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໂອ້ ມັນມີຫຼາຍເລື່ອງທີ່ຂ້າພະເຈົ້າຢາກເວົ້າຢາກເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ກ່ຽວກັບປະສົບການໃນການເຮັດຄລິບວິດີໂອ ຫຼືວ່າການນຳສະເໜີຂໍ້ມູນຂ່າວສານຕ່າງໆຂອງຂ້າພະເຈົ້າ ຜ່ານຊ່ອງລາວທອກ 3 ທີ່ທ່ານຜູ້ຊົມກຳລັງຮັບຊົມ ແລະ ກໍກຳລັງບໍລິໂພກຢູ່ໃນປັດຈຸບັນນີ້ນັ້ນນະ ທ່ານຜູ້ຊົມ. ຂ້າພະເຈົ້າຢາກເລົ່າໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນອີ່ຫຼີ ຄືໃນການນຳສະເໜີຂ່າວຂອງຂ້າພະເຈົ້ານີ້ ກໍຂໍບອກວ່າຂ້າພະເຈົ້າເອງກໍມີຂໍ້ຈຳກັດຫຼາຍດ້ານ ໃນການນຳສະເໜີຂໍ້ມູນຂ່າວສານ ແລະ ກໍເວົ້າງ່າຍຄືສິ່ງອຳນວຍຄວາມສະດວກໃນການຕັດຕໍ່ວິດີໂອ ໃນການຖ່າຍທຳອີ່ຫຍັງຕ່າງໆຂອງຂ້າພະເຈົ້ານະ ມັນຈຳກັດຫຼາຍເດ້ທ່ານຜູ້ຊົມ. ບໍ່ວ່າຈະເປັນຫ້ອງອັດສຽງ ຫ້ອງອັດສຽງຂອງຂ້າພະເຈົ້ານີ້ ຂ້າພະເຈົ້າບໍ່ມີຫ້ອງອັດສຽງເດ້ທ່ານຜູ້ຊົມ ບໍ່ມີ. ຂ້າພະເຈົ້າຈະນັ່ງຢູ່ໃນໂຕະ ຢູ່ໃນເຮືອນຂອງຕົນເອງນີ້ເນາະ ແລ້ວກໍນັ່ງພາກລົມໄປ ສົນທະນາກັນໄປໃນຫົວຂໍ້ຕ່າງໆ ດັ່ງທີ່ປາກົດເຫັນຢູ່ໃນຊ່ອງຢູທູບຂອງຂ້າພະເຈົ້ານັ້ນແຫຼະທ່ານຜູ້ຊົມ. ແລະ ການນຳສະເໜີຂ່າວ ຫຼືວ່າການອັດວິດີໂອ ການອັດສຽງຂອງຂ້າພະເຈົ້າໃນຫຼາຍໆຄັ້ງ ແລະ ບໍ່ແມ່ນສະເພາະຄັ້ງດຽວດອກ ມັນກໍບໍ່ເປັນໄປໃນມາດຕະຖານດຽວກັນໃດ໋. ບາງມື້ນີ້ມັນກໍມີສຽງນົກສຽງກາ, ບາງຄັ້ງບາງຄາວມັນກໍມີສຽງນົກສຽງໜູ, ບາງຄັ້ງກໍມີສຽງຝົນຕົກປະສົມປົນເປກັນໄປທ່ານຜູ້ຊົມ. ມື້ໃດທີ່ສະຖານະການມັນງຽບແດ່ ມັນກໍຈະເຮັດໃຫ້ສຽງທີ່ຂ້າພະເຈົ້າພາກ, ສຽງທີ່ຂ້າພະເຈົ້ານຳສະເໜີໄປນັ້ນ ມັນກໍງຽບ ແລະ ກໍແຫຼມຄົມດີເນາະ, ເວົ້າງ່າຍບໍ່ມີສຽງລົບກວນ. ແຕ່ຖ້າວ່າມື້ໃດຝົນຕົກຟ້າຮ້ອງ ນົກໜູບົວປີກມາຮ້ອງໃສ່ຂ້າງໃສ່ແອວບໍ ຫຼືວ່າລົດແລ່ນໄປນະ ໂອ້ຍ ມັນກໍເຮັດໃຫ້ເກີດສຽງລົບກວນ ຫຼືບໍ່ກໍມີຍາດຕິພີ່ນ້ອງ ພໍ່ແມ່ ອາວອາລຸງປ້າອາບນ້ຳອາບໃນ ມັນກໍໄດ້ຍິນສຽງໄປເດ້ທ່ານຜູ້ຊົມ. ອັນນີ້ມັນກໍເປັນສຽງລົບກວນ ເພາະວ່າມັນບໍ່ມີຫ້ອງສ່ວນຕົວ ເວົ້າງ່າຍໆເນາະ. ຂ້າພະເຈົ້າບໍ່ມີຂີດຄວາມສາມາດ ບໍ່ມີກຳລັງຊັບທີ່ພໍຈະສ້າງຫ້ອງຂຶ້ນມາເປັນຫ້ອງອັດສຽງ ແລ້ວກໍເຂົ້າໄປອັດສຽງ ຫຼືວ່າອັດວິດີໂອເພື່ອນຳສະເໜີຂ່າວໆໂຕນີ້ໄດ້. ອັນນີ້ກໍຄືຂໍ້ຈຳກັດທີໜຶ່ງ. ບັດນີ້ສຳລັບກ້ອງໃນການຖ່າຍທຳ ຫຼືວ່າອັດວິດີໂອນີ້ນະ ຂ້າພະເຈົ້າກໍບໍ່ມີເດ້ ບໍ່ໄດ້ຊື້ກ້ອງທີ່ລາຄາແພງ ທີ່ເຂົາເອີ້ນວ່າມີຄຸນນະພາບສູງນະ ມາອັດຂ່າວ ຫຼືວ່າມາອັດວິດີໂອນີ້ ບໍ່ມີເດ້. ຂ້າພະເຈົ້າໃຊ້ໂທລະສັບວີໂວ້ 27 ເນາະ ວີໂວ້ 27 ໜ່ວຍດຽວ ອັດຂ່າວ ຫຼືວ່າອັດວິດີໂອນະ ອັດສົດໆນີ້ແຫຼະເນາະ ແລ້ວກໍບໍ່ໄດ້ຂຽນສະຄຣິບອີ່ຫຍັງທັງສິ້ນເນາະ. ຂ້າພະເຈົ້າພຽງແຕ່ນຶກຫົວຂໍ້ຂຶ້ນມາ ນຶກຫົວຂໍ້ຂຶ້ນມາ ແລ້ວກໍບັນລະຍາຍໄປຕາມຄວາມຮູ້ຄວາມສາມາດ ຕາມຄວາມເຂົ້າໃຈຂອງຂ້າພະເຈົ້າເອງນີ້ນະ. ເພາະສະນັ້ນ ມີຫຼາຍໆຄັ້ງເນາະ ບົດຄວາມທີ່ຂ້າພະເຈົ້ານຳສະເໜີໄປນະ ບາງຄັ້ງກໍຢຸດສະງັກໄປໃນໄລຍະໜຶ່ງ ເພາະວ່າຂ້າພະເຈົ້າຄິດອອກຢູ່ດີໆເນາະ ເວລາພັດມາພາກມາປຶບ ພັດຄິດບໍ່ອອກນີ້ກໍຢຸດ ຢຸດແລ້ວກໍເອົາຄິດຄືນໃໝ່ ແລ້ວກໍຄິດພໍ້ແລ້ວກໍພາກຕໍ່ ຍົກຕົວຢ່າງໄປຊີ້ນະ ມັນກໍເລີຍບໍ່ຕໍ່ເນື່ອງ ມັນກໍເລີຍບໍ່ຕໍ່ເນື່ອງ. ບາງຄັ້ງຕອນນັ້ນນະຄິດອອກແລ້ວ ບັດມາພາກອີ່ຫຼີພັດຄິດບໍ່ອອກນີ້ນະ ມັນກໍເລີຍກາຍໄປເປັນຄຳເວົ້າແບບໃໝ່ນະ. ບາງຄັ້ງມັນກໍບໍ່ຢາກສອດຄ່ອງກັບສິ່ງທີ່ຂ້າພະເຈົ້າຢາກນຳສະເໜີນະ ມັນກໍມີທ່ານຜູ້ຊົມ. ອັນນັ້ນອັນໜຶ່ງ. ອັນຖັດມາຫຍັງ ຮູບພາບ. ເມື່ອກ່ອນນີ້ຊ່ອງຂອງຂ້າພະເຈົ້ານີ້ ຂ້າພະເຈົ້າເອົາຮູບພາບເດ້ ຮູບພາບມານຳສະເໜີຕ່າງໆ. ແຕ່ດຽວນີ້ຂ້າພະເຈົ້າບໍ່ເອົາຮູບພາບມານຳສະເໜີ ເພາະວ່າມັນອີງໃສ່ທ່າແຮງບົ່ມຊ້ອນຂອງຕົນເອງເນາະ. ອັນໜຶ່ງທີ່ຂ້າພະເຈົ້າບໍ່ມີ ຄືຂ້າພະເຈົ້ານັ້ນບໍ່ສາມາດທີ່ຈະໄປຖ່າຍເອົາຮູບຈາກສະຖານທີ່ທີ່ມັນເກີດເຫດຈິງນະ ມານຳສະເໜີໄດ້ເນາະ. ຂ້າພະເຈົ້າກໍເລີຍ ເມື່ອກ່ອນນະໃຊ້ຮູບເປັນ AI ປະກອບໃສ່ເດ້ ມັນເປັນແນວນັ້ນ. ບັດນີ້ເອົາຮູບພາບ AI ໃສ່ຫຼາຍ ຂ້າພະເຈົ້າກໍຢ້ານລະບົບມັນກວດພົບ ແລະ ຢ້ານມັນເຊັນເຊີນະ ແລະ ຕໍ່ໄປໃນອະນາຄົດມັນຈະສົ່ງຜົນກະທົບໃນອະນາຄົດນະ ແລະ ມັນຊິປິດຊ່ອງຂອງຂ້າພະເຈົ້າທີ່ກຳລັງບັນລະຍາຍ ກຳລັງສ້າງຢູ່ນີ້. ຂ້າພະເຈົ້າກໍເລີຍວ່າບໍ່ເອົາຮູບ AI ມາໃສ່ຫຼາຍເກີນໄປເນາະ ກໍເລີຍບັນລະຍາຍໄປເປັນວິດີໂອໄປເລີຍ. ອັນນັ້ນ ບັດນີ້ການທີ່ຈະນຳເອົາຮູບຂອງຄົນອື່ນ ຫຼືວ່າສຳນັກຂ່າວຕົວອື່ນ ຈາກແຫຼ່ງຂ່າວຕົວອື່ນນະ ມາໃສ່ ຂ້າພະເຈົ້າເອງກໍຄິດວ່າ ຄັນວ່າເຮົາເອົາມາໃສ່ນີ້ ມັນຈະຕ້ອງໄດ້ຂໍອະນຸຍາດຈາກເຂົາ ຫຼືບາງຄັ້ງມັນອາດຈະໄດ້ຊື້ຈາກເຂົາໄດ໋ເນາະ. ມັນກໍເປັນການເສຍເງິນເສຍຄຳອີກແຫຼະ ເຫັນບໍ່? ຂ້າພະເຈົ້າບໍ່ມີຕົ້ນທຶນໂຕນີ້ ບໍ່ມີຕົ້ນທຶນໂຕນີ້ເນາະ ກໍເລີຍວ່າບໍ່ເອົາເນາະ. ຄັນຊິເອົາມາໃສ່ໂດຍບໍ່ໄດ້ຮັບອະນຸຍາດ ບາດນີ້ພະຍານມັນລະເມີດລິຂະສິດຂອງເຂົາເຈົ້າໄດ໋. ຈັກໜ້ອຍມີຄົນຣີພອດໄປ ມີຄົນສະເໜີໄປ ລາຍງານໄປ ຊ່ອງຂອງຂ້າພະເຈົ້າຖືກປິດອີກເນາະ. ຂ້າພະເຈົ້າກໍເລີຍວ່າ ບໍ່ເອົາ ຢ້ານມັນຖືກປິດ ຢ້ານຊ່ອງຖືກປິດ. ເວົ້າງ່າຍຄືວ່າ ເຂົາເອີ້ນວ່າປ້ອງກັນບໍ່ໃຫ້ຊ່ອງຖືກປິດກໍວ່າໄດ້. ຂ້າພະເຈົ້າກໍເລີຍວ່ານຳສະເໜີຂ່າວແບບສົດໆ ແບບຊີ້ແຫຼະເນາະ. ຫຼາຍໆຄົນກໍບອກຂ້າພະເຈົ້າວ່າ ແນະນຳມາຍັງຂ້າພະເຈົ້າວ່າ ໂອ້ ຄືບໍ່ເອົາຮູບມາປະກອບໃສ່ແດ່ເນາະ. ກະຢາກປະກອບຢູ່ເນາະ. ອັນໃນຄວາມເປັນຈິງ ຂ້າພະເຈົ້າກໍຢາກເອົາຮູບປະກອບໃສ່ໄດ້ ທັງວິດີໂອຫຍັງຕ່າງໆ ຂ້າພະເຈົ້າກໍເສີດເຫັນຫຼາຍໆວິດີໂອເນາະ ທີ່ປາກົດໃນໂລກໂຊຊຽວມີເດຍ ຂ່າວໆທີ່ຂ້າພະເຈົ້າຢາກນຳສະເໜີນະ ແຕ່ຂ້າພະເຈົ້າເອົາມາໃສ່ບໍ່ໄດ້ເນາະ ຢ້ານມັນໄປລະເມີດລິຂະສິດຂອງຄົນອື່ນ ແລະ ຢ້ານຊ່ອງຖືກປິດເນາະ. ອັນນັ້ນອັນໜຶ່ງ. ບັດນີ້ເວົ້າເລື່ອງວ່າຂ່າວນີ້ນະ ການນຳສະເໜີຂ່າວຂອງຂ້າພະເຈົ້ານີ້ ບາງຄັ້ງມັນກໍຖືກປະເດັນແດ່ ບາງຄັ້ງກໍບໍ່ຖືກປະເດັນ ແລະ ການນຳສະເໜີ ການຫຍັງເຂົາເອີ້ນວ່າ ລາຍງານບໍ ການບັນລະຍາຍອີ່ຫຍັງຕ່າງໆນີ້ນະ ມັນກໍອາດຈະຍັງບໍ່ທັນສອດຄ່ອງ ມັນກໍອາດຈະຍັງບໍ່ທັນຖືກຕ້ອງ ແລະ ກໍຫົວຂໍ້ຂ່າວອີ່ຫຍັງຕ່າງໆນີ້ ກໍອາດຈະຍັງບໍ່ທັນສອດຄ່ອງ ຍັງບໍ່ທັນຖືກຕ້ອງກັບເນື້ອໃນຂ່າວທີ່ຂ້າພະເຈົ້າຢາກເວົ້າ ຢາກເລົ່າ ແລະ ກໍຢາກສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນນີ້ນະ ມັນອາດຈະຍັງບໍ່ທັນສອດຄ່ອງ ແລະ ກໍຍັງບໍ່ທັນຖືກມົກຖືກໃຈກັບທ່ານຜູ້ຊົມ ຫຼືວ່າຜູ້ຕິດຕາມທັງຫຼາຍ. ອັນນີ້ກໍຕ້ອງຂໍໂທດຂໍອະໄພນຳທ່ານຜູ້ຊົມມາ ນະ ໂອກາດນີ້ດ້ວຍເນາະ. ຂ້າພະເຈົ້າຢາກເວົ້າແນວນີ້ເນາະ ຂ້າພະເຈົ້ານີ້ນະ ສ້າງຊ່ອງນີ້ຂຶ້ນມາເຮັດຂ່າວ ນຳສະເໜີຂ່າວໆຕ່າງໆນີ້ນະ ບໍ່ວ່າຈະເປັນຂ່າວທັງພາຍໃນ ແລະ ກໍຕ່າງປະເທດຂຶ້ນມານີ້ນະ ສ້າງຂຶ້ນມາດ້ວຍໃຈຮັກນະເນາະ ສ້າງຂຶ້ນມາຈາກທີ່ ໂດຍພື້ນຖານຈາກທີ່ເມື່ອກ່ອນ ຂ້າພະເຈົ້າເປັນຜູ້ບໍລິໂພກຂ່າວ ເປັນຜູ້ບໍລິໂພກຂ່າວ ມັກເບິ່ງຂ່າວ ເບິ່ງຂ່າວ ບໍ່ວ່າຈະຜ່ານຊ່ອງໂທລະທັດກໍດີ ຈາກໜັງສືພິມກໍດີ ຈາກສຳນັກຂ່າວອີ່ຫຍັງຕ່າງໆກໍດີນີ້ ຈາກເພຈຕ່າງໆ ຂ້າພະເຈົ້າມັກອ່ານ. ຂ້າພະເຈົ້າກໍເລີຍຄິດວ່າ ຂ້າພະເຈົ້ານີ້ກໍເປັນຄົນໜຶ່ງທີ່ບໍລິໂພກຂ່າວຫຼາຍ ມັນກໍມີຄວາມຮູ້ໃນລະດັບໜຶ່ງຫັ້ນນະ ກໍເລີຍວ່າ ຄັນເຮົານຳເອົາຂໍ້ມູນຂ່າວສານທີ່ຂ້າພະເຈົ້າໄດ້ຮັບຮູ້ຫັ້ນນະ ມາເຜີຍແຜ່ ມັນຊິເປັນດີບໍ່ ມັນຊິດີບໍ່ເນາະ ໂດຍສະເພາະແມ່ນຕໍ່ປະຊາຊົນ ຕໍ່ຄົນລາວເຮົານີ້ນະ ຜູ້ທີ່ຢາກຮູ້ຂໍ້ມູນຂ່າວສານທີ່ມັນເກີດຂຶ້ນຈາກຕ່າງປະເທດ ຈາກພາຍໃນກໍດີເນາະ ຂ້າພະເຈົ້າກໍເລີຍວ່າ ເອົາມາສ້າງເປັນວິດີໂອ ແລ້ວກໍນຳສະເໜີ ອັນນັ້ນອັນໜຶ່ງ ມັນອາດຈະນຳສະເໜີບໍ່ໄດ້ດີເທົ່າທີ່ຄວນເນາະ ເພາະມັນບໍ່ແມ່ນຕົ້ນສະບັບເດ. ອັນທີສອງ ຂ້າພະເຈົ້ານີ້ບໍ່ໄດ້ຈົບສາຍຂ່າວ ເວົ້າງ່າຍ ບໍ່ໄດ້ຈົບສາຍຂ່າວໃດ ຄືບໍ່ໄດ້ຈົບຈາກສື່ສານມວນຊົນ ບໍ່ໄດ້ຈົບຈາກອັນເຂົາເອີ້ນວ່າການຮຽນການສອນຈາກສຳນັກຂ່າວນະ. ອັນຖັດມາຄືບໍ່ໄດ້ຮັບການຝຶກອົບຮົມໃດ ບໍ່ໄດ້ຮັບການຝຶກອົບຮົມກ່ຽວກັບການນຳສະເໜີຂ່າວແນວໃດ ການເຮັດຕັດຕໍ່ຄລິບວິດີໂອແນວໃດ ອັນນີ້ບໍ່ມີເດ້ທ່ານຜູ້ຊົມ. ຂ້າພະເຈົ້ານີ້ເຮັດຂຶ້ນມາດ້ວຍໃຈຮັກໃດ ນຳສະເໜີຂ່າວດ້ວຍໃຈຮັກ ຕັດຕໍ່ຄລິບວິດີໂອນີ້ກະບໍ່ໄດ້ໄປຮຽນຕັດຕໍ່ໃດ ບໍ່ໄດ້ຈົບຈາກສະຖາບັນອັນໃດອັນໜຶ່ງ. ເພາະສະນັ້ນ ການຕັດຕໍ່ຄລິບວິດີໂອຕ່າງໆນີ້ ເຮັດຂຶ້ນມາຈາກການຮຽນຮູ້ດ້ວຍຕົນເອງ ຮຽນຈາກຢູທູບແດ່ ຖາມຈາກຜູ້ນັ້ນຜູ້ນີ້ແດ່ ກໍມາຮຽນເອົາ. ເຂົາກໍບອກໃນສ່ຳໃດສ່ຳໜຶ່ງນີ້ແຫຼະ ເຂົາບອກຂ້າພະເຈົ້າເນາະ ເຮົາກໍມາຍົກລະດັບ ມາອາໄສເຮັດລອງຜິດລອງຖືກເນາະ ແລ້ວກໍກາຍມາເປັນວິດີໂອໃຫ້ບັນດາທ່ານໄດ້ຮັບຊົມຮັບຟັງນຳກັນນີ້ແຫຼະທ່ານຜູ້ຊົມ. ສ່ວນວ່າຄວາມຊຳນິຊຳນານບໍ ກໍອາໄສການເຮັດນີ້ແຫຼະເນາະ ອາໄສການເຮັດ ແລ້ວກໍເຮັດມາຫຼາຍວິດີໂອແລ້ວ ກໍເລີຍວ່າໄດ້ສ່ຳນີ້ແຫຼະທ່ານຜູ້ຊົມ. ມັນຊິລະອຽດຫຼືບໍ່ລະອຽດນີ້ກໍເບິ່ງນຳກັນນີ້ແຫຼະເນາະ. ຂ້າພະເຈົ້າກໍບໍ່ສາມາດຢັ້ງຢືນໄດ້ວ່າຕົນເອງນີ້ເຮັດດີເດ້ ກໍຍັງບໍ່ທັນເປັນມືອາຊີບເທື່ອເນາະ ເປັນມືສະໝັກຫຼິ້ນຫັ້ນແຫຼະ ຄັນຊິເວົ້າທົ່ວໄປກໍເນາະ ບໍ່ສາມາດຈະບັນລະຍາຍໃຫ້ຫຼາຍໆຄົນຖືກມົກຖືກໃຈໄດ້ ແບບທີ່ຢາກໃຫ້ເປັນຫັ້ນນະ. ອັນນັ້ນຂ້າພະເຈົ້າຂໍຍອມຮັບໂຕນີ້ເນາະ ເພາະວ່າຂ້າພະເຈົ້າເອງບໍ່ແມ່ນມືອາຊີບເດ້ເນາະ ບໍ່ແມ່ນມືອາຊີບ ບໍ່ໄດ້ຮັບການຝຶກອົບຮົມຈາກສະຖາບັນຂ່າວອັນໃດ. ແລ້ວກໍທີ່ສຳຄັນເດີ ຂ້າພະເຈົ້າຢາກບອກວ່າ ຫຼາຍໆຄົນກໍບອກວ່າ ໂອ້ຍ ເປັນສຳນັກຂ່າວທີ່ຮັບໃຊ້ໃຫ້ແກ່ພັກແກ່ລັດແນວນັ້ນແນວນີ້. ຂ້າພະເຈົ້າຢາກບອກວ່າ ຊ່ອງຂ່າວຂອງຂ້າພະເຈົ້ານີ້ນະ ບໍ່ໄດ້ຮັບໃຊ້ໃຫ້ແກ່ຝ່າຍໃດເດີ ບໍ່ໄດ້ຮັບໃຊ້ໃຫ້ແກ່ຝ່າຍໃດ ບໍ່ໄດ້ຮັບໃຊ້ໃຫ້ແກ່ພັກແກ່ລັດຂອງລາວເຮົາ ແລະກໍບໍ່ໄດ້ເປັນເຄື່ອງໄມ້ເຄື່ອງມືໃຫ້ແກ່ຕ່າງປະເທດໃດໆທັງສິ້ນເນາະ ບໍ່ໄດ້ຮັບໃຊ້ໃຫ້ໃຜ. ຂ້າພະເຈົ້າສ້າງຂຶ້ນມາດ້ວຍໃຈຮັກ ແລະກໍດ້ວຍຈິດໃຈທີ່ແບບວ່າ ຂ້າພະເຈົ້າຢາກເຮັດ ຢາກນຳສະເໜີແນວນັ້ນແນວນີ້ຊື່ໆເດ້ ຂ້າພະເຈົ້າສ້າງຂຶ້ນມາ. ທີ່ສຳຄັນ ຊ່ອງຂ່າວຂອງຂ້າພະເຈົ້ານີ້ນະ ຂ້າພະເຈົ້າກໍພະຍາຍາມຢາກສະເໜີໃຫ້ມັນເປັນກາງທີ່ສຸດເດ້ ຢາກພະຍາຍາມຢູ່ໃນຈຸດທີ່ມັນເປັນກາງທີ່ສຸດ ບໍ່ຢາກຈະເວົ້າໃສ່ຮ້າຍປ້າຍສີປະເທດນັ້ນປະເທດນີ້ ຫຼືວ່າກຸ່ມນັ້ນກຸ່ມນີ້ຫັ້ນນະ ເພາະວ່າມັນບໍ່ໄດ້ສົ່ງຜົນດີກັບໃຜໆທັງສິ້ນເນາະ ບໍ່ໄດ້ສົ່ງຜົນດີກັບຊ່ອງຂອງຂ້າພະເຈົ້າພ້ອມ ບໍ່ໄດ້ສົ່ງຜົນດີແກ່ພັກແກ່ລັດ ບໍ່ໄດ້ສົ່ງຜົນດີແກ່ປະເທດທີສອງທີສາມທັງສິ້ນເນາະ. ຂ້າພະເຈົ້າພະຍາຍາມສະແດງຄວາມເປັນກາງ ນອກເສຍຈາກວ່າສຳນັກຂ່າວ ຫຼືວ່າປະເທດໃດປະເທດໜຶ່ງ ຫຼືວ່າຝ່າຍໃດຝ່າຍໜຶ່ງນະ ຈະໂຄສະນາທັບຖົມໂຈມຕີປະເທດເນາະ ປະເທດ ຍົກຕົວຢ່າງຄືປະເທດລາວເນາະ ຂ້າພະເຈົ້າເປັນຄົນລາວເດ້ເນາະ ຂ້າພະເຈົ້າກໍມີຈິດໃຈຮັກຫອມປະເທດລາວ. ມີຈິດໃຈຮັກບ້ານເກີດເມືອງນອນ. ບາງຄັ້ງນະ ຂ້າພະເຈົ້າກໍອົດບໍ່ລົນທົນບໍ່ໄດ້ເດ້ເນາະ ທີ່ເຫັນອັນສຳນັກຂ່າວປະເທດອື່ນເນາະ ທີ່ເຫັນຄົນອື່ນນະ ພະຍາຍາມໂຄສະນາທັບຖົມໂຈມຕີປະເທດບ້ານເກີດເມືອງນອນຂອງຕົນເອງ. ຂ້າພະເຈົ້າກໍອົດບໍ່ໄດ້ເນາະ. ຂ້າພະເຈົ້າເປັນຄົນໃດ ມີຄວາມຮູ້ສຶກ ມີເວທະກຳ ຮູ້ສຶກວ່າ ຮູ້ວ່າອັນໃດຜິດອັນໃດຖືກນະ ຂ້າພະເຈົ້າກໍ ບາງຄັ້ງຂ້າພະເຈົ້າກໍໂຕ້ກັບເຊັ່ນດຽວກັນເນາະ. ແຕ່ການໂຕ້ກັບຂອງຂ້າພະເຈົ້ານັ້ນ ຂ້າພະເຈົ້າຈະບໍ່ຕີລວດກວດພຽງເນາະ ບໍ່ຕີລວດກວດພຽງ. ຂ້າພະເຈົ້າຈະເນັ້ນສະເພາະຈຸດ ຫຼືວ່າເນັ້ນສະເພາະສຳນັກຂ່າວ ຫຼືວ່າບຸກຄົນໃດບຸກຄົນໜຶ່ງທີ່ເຂົາພະຍາຍາມໂຄສະນາທັບຖົມໂຈມຕີ ຫຼືວ່າເວົ້າໃສ່ຮ້າຍປ້າຍສີລະບອບການປົກຄອງຂອງເຮົາ. ອັນນັ້ນຄືສິ່ງທີ່ຂ້າພະເຈົ້າເວົ້າມາໂດຍຕະຫຼອດເນາະ. ແຕ່ວ່າຂ້າພະເຈົ້າ ໂດຍລວມແລ້ວ ຂ້າພະເຈົ້າກໍຈະພະຍາຍາມເອົາຢັ້ງຢືນ ຫຼືວ່າຈຸດກາງ ຫຼືວ່າພະຍາຍາມເປັນກາງນະ ພະຍາຍາມເປັນກາງ ບໍ່ຢາກເວົ້າໃສ່ຮ້າຍປ້າຍສີຜູ້ນັ້ນຜູ້ນີ້. ອັນນັ້ນຄືສິ່ງທີ່ຂ້າພະເຈົ້າພະຍາຍາມຍຶດຖືມາໂດຍຕະຫຼອດເນາະ. ເພາະສະນັ້ນ ມີມິດຮັກແຟນລາຍການຫຼາຍໆຄົນກໍບອກວ່າ ໂອ້ຍ ເວົ້າເລື່ອງນັ້ນເລື່ອງນີ້ໃຫ້ຂ້າພະເຈົ້າແດ່ ດ່າມັນໃຫ້ຂ້າພະເຈົ້າແດ່. ໂອ້ຍ ຂ້າພະເຈົ້າກໍຢາກເວົ້າຈົນໃຈຊິຂາດເນາະ ແຕ່ວ່າເວົ້າໄປແລ້ວມັນຊິມີຫຍັງດີຫັ້ນນະ ມັນບໍ່ເກີດຜົນຫຍັງຫັ້ນນະ. ໜຳຊ້ຳມັນຍັງຈະສົ່ງຜົນກະທົບຕໍ່ໂຕຂ້າພະເຈົ້າເອງໃດ໋ ຕໍ່ຊ່ອງຂ້າພະເຈົ້າເອງ ແລ້ວກໍສົ່ງຜົນກະທົບດ້ານລົບຕໍ່ພາບລັກຂອງປະເທດລາວຫັ້ນນະ. ເພາະສະນັ້ນຂ້າພະເຈົ້າຈຶ່ງຄິດວ່າ ຄັນວ່າອັນໃດທີ່ມັນເຮັດໄດ້ ຂ້າພະເຈົ້າຈະເຮັດ, ອັນໃດທີ່ຂ້າພະເຈົ້າເຮັດບໍ່ໄດ້ ຂ້າພະເຈົ້າກໍບໍ່ເຮັດເນາະ. ອັນນັ້ນກໍຢາກແຈ້ງໃຫ້ທ່ານຜູ້ຊົມຮັບຮູ້ນຳກັນແບບຊີ້ເນາະ. ແລະກໍຕ້ອງຂໍໂທດຂໍອະໄພນຳທ່ານຜູ້ຊົມ ຫຼືວ່າມິດຮັກແຟນລາຍການທີ່ຕິດຕາມຮັບຊົມຮັບຟັງຊ່ອງຂອງຂ້າພະເຈົ້ານີ້ໄວ້ ນະໂອກາດນີ້ຫຼາຍໆເນາະທ່ານຜູ້ຊົມເນາະ. ອັນໃດທີ່ຖືກມົກຖືກໃຈ ຂ້າພະເຈົ້າກໍຈະພະຍາຍາມເຮັດ ເວົ້າງ່າຍໆກໍເນາະ. ແຕ່ວ່າອັນໃດທີ່ເຮັດບໍ່ໄດ້ນະ ຂ້າພະເຈົ້າກໍຢາກຫຼີກລ່ຽງເນາະ, ບໍ່ແມ່ນບໍ່ຢາກເອົາໃຈມິດຮັກແຟນລາຍການດອກເນາະ. ອັນໃດທີ່ມັນຜິດລະບຽບກົດໝາຍນີ້ ຂ້າພະເຈົ້າກໍບໍ່ຢາກເຮັດໄດ໋ເນາະ, ມັນບໍ່ສົ່ງຜົນດີກັບໃຜເນາະ. ເພາະສະນັ້ນ ການນຳສະເໜີຂ່າວຂອງຂ້າພະເຈົ້ານີ້ ແນ່ນອນແຫຼະ ມັນກໍຕ້ອງມີອັນທີ່ຖືກໃຈ ແລະກໍອັນທີ່ບໍ່ຖືກໃຈ, ບໍ່ວ່າຈະເປັນທັງມິດຮັກແຟນລາຍການຢູ່ໃນປະເທດລາວ ແລະກໍມິດຮັກແຟນລາຍການຢູ່ໃນຕ່າງປະເທດນີ້ ມັນກໍມີທັງອັນຖືກໃຈ ແລະກໍອັນທີ່ບໍ່ຖືກໃຈ. ມັນເປັນໄປໄດ້ທີ່ຈະເຮັດໃຫ້ຖືກໃຈໝົດທຸກຄົນນີ້ ມັນເປັນໄປບໍ່ໄດ້ເນາະທ່ານຜູ້ຊົມເນາະ. ແຕ່ວ່າຈັ່ງໃດກໍຢ່າ ກໍຕ້ອງຂໍຂອບມົກຂອບໃຈເນາະ ມິດຮັກແຟນລາຍການຢູ່ທັງຕ່າງປະເທດ ແລະກໍໃນປະເທດລາວຂອງພວກເຮົານີ້ນະ ທີ່ໃຫ້ກຽດຕິດຕາມຊ່ອງຢູທູບຂອງຂ້າພະເຈົ້າ ຊ່ອງລາວທອກ 3 ນີ້ນະ ທີ່ວ່າພະຍາຍາມຕິດຕາມມາໂດຍຕະຫຼອດນະ. ຂໍຂອບມົກຂອບໃຈມາ ນະໂອກາດນີ້ຫຼາຍໆທ່ານຜູ້ຊົມ ແລະຂ້າພະເຈົ້າກໍຫວັງຢ່າງຍິ່ງວ່າຈະໄດ້ຮັບການສະໜັບສະໜູນ ແລະກໍຕິດຕາມຊ່ອງຂ້າພະເຈົ້າແບບຊີ້ຕໍ່ໄປເນາະທ່ານຜູ້ຊົມເນາະ. ສະບາຍດີ.